ມື້ນີ້ຂ້ອຍຊິພາພວກເຈົ້າໄປສ້າງລາຍໄດ້ກັບການເທຣດທອງຄຳ, ເຊິ່ງວ່າຍຸກນີ້ຂ້ອຍກໍເຫັນຫຼາຍຄົນເລີ່ມເທຣດທອງຄຳ, ລົງຕິກຕັອກໂຊກຳໄລອີ່ຫຍັງຕ່າງໆ ແລ້ວກໍໂຊເສຍບາງອັນ. ເຊິ່ງຂ້ອຍມາເຈີເອໄອໂຕໜຶ່ງ, ມັນເປັນເອໄອທີ່ວ່ານຳຂ່າວລາຍມື້ກ່ຽວກັບທອງຄຳ ແລ້ວກະວິເຄາະກຣາຟຈາກຕະຫຼາດໂລກມາວິເຄາະເພື່ອໃຫ້ສັນຍານຊື້ ຫຼືວ່າສັນຍານຂາຍ. ເຊິ່ງເພິ່ນກໍມີສະຖິຕິໃຫ້ວ່າເພິ່ນໃຫ້ສັນຍານເປັນແບບໃດ, ເພິ່ນກໍຕາມເບິ່ງຢູ່ເວັບໄຊຂອງເພິ່ນ, ແຕ່ເພິ່ນໃຫ້ສັນຍານມາກໍເກືອບວ່າ80% ແມ່ນຊະນະຕະຫຼາດ ແລ້ວກໍຖືວ່າມີກຳໄລ. ເພິ່ນກໍມີປະຫວັດຕ່າງໆໃຫ້ເບິ່ງເດີທຸກຄົນເດີ. ນີ້ ຂ້ອຍກໍເຂົ້າມາເບິ່ງປະຫວັດຂອງເພິ່ນນີ້ ກໍມີການຊື້ວ່າຊະນະຕະຫຼາດບໍ່ ຫຼືວ່າເສຍ. ກໍມີຊະນະຂ້ອນຂ້າງຫຼາຍເລີຍ 80% ຖືວ່າຊະນະຕະຫຼາດເລີຍທຸກຄົນ. ບາງອັນເຖິງຈະບໍ່ທີພີ ແຕ່ກໍຍັງຊະນະຕະຫຼາດ, ແຕ່ວ່າບາງອໍເດີກໍຍັງມີການເສຍປະມານສາມຫຼືສີ່ອໍເດີທຸກຄົນ. ແຕ່ວ່າເພິ່ນສະເລ່ຍມາແລ້ວ 80% ແມ່ນວ່າເພິ່ນຊະນະຕະຫຼາດ. ຖ້າໃຜສົນໃຈສະໝັກ ສາມາດສອບຖາມຂ້ອຍໄດ້ເລີຍ, ດຽວຂ້ອຍຊິໃຫ້ຂໍ້ມູນພວກເຈົ້າຢ່າງເຕັມທີ່ເລີຍ, ຕິດຕໍ່ເຂົ້າມາໄດ້ເລີຍ. ເຊິ່ງວ່າເອໄອຂອງເພິ່ນຍັງເປີດໃຫ້ໃຊ້ຟຣີເດີທຸກຄົນ, ສາມາດນຳໃຊ້ຟຣີໃນການເບິ່ງສັນຍານຊື້ຂາຍທອງຄຳໄດ້3 ວັນເດີທຸກຄົນ. ແລະ ຫຼັງຈາກ3 ວັນ ຮູ້ສຶກວ່າເພິ່ນໃຫ້ຈ່າຍເງິນເດີທຸກຄົນ ແລະ ສາມາດຈ່າຍເງິນອອນລາຍຜ່ານເວັບໄຊຂອງເພິ່ນໄດ້ເລີຍ.